ສະບາຍດີພີ່ນ້ອງທຸກໆຄົນ ທຸກໆປະເທດເດີພີ່ນ້ອງ. ມື້ນີ້ແມ່ບ້ານຊິພາມາເລາະຕະຫຼາດ Costco ເນາະ. ຕ້ອງມີ membership ຈັ່ງເຂົ້າໄປໄດ້. Membership ກໍຄືບັດສະມາຊິກຫັ້ນເນາະພີ່ນ້ອງ. ອັນນີ້ແມ່ນສາວນ້ອຍ ເພິ່ນມາແຕ່ Rochester, New York. ເພິ່ນມາເລືອກເຫຼົ້າວາຍທີ່ເພິ່ນມັກເດີພີ່ນ້ອງ. ສາວນ້ອຍເພິ່ນມັກເຫຼົ້າວາຍວ່າຊັ້ນຊະ ກໍເລີຍພາເພິ່ນມາ. ຮ້ານນີ້ແມ່ນຮ້ານທີ່ແບບຜູ້ສາວ 45 plus ຂຶ້ນໄປມັກມາເລາະເດ້ພີ່ນ້ອງ ເພາະວ່າເພິ່ນຂາຍທຸກສິ່ງທຸກຢ່າງເນາະຮ້ານນີ້. ມີເຫຼົ້າ ມີເສື້ອຜ້າ ມີເຄື່ອງໃຊ້ໄຟຟ້າ ມີຕັ່ງ ມີໂຕະ ມີຕູ້ ມີຕຽງ ມີຜ້າພົມ ມີລອງເທົ້າ ມີໂສ້ງຊັນໃນ ເສື້ອຊັນໃນ ເສື້ອຜ້າ ປຶ້ມ ຊໍ ບໍ່ມີເດີ ຊໍນີ້ມີຢູ່ພີ່ນ້ອງ. ແລະເຄື່ອງອາຫານການກິນມີໝົດທຸກສິ່ງທຸກຢ່າງ ຢາຫຍັງກໍມີພີ່ນ້ອງ ບໍ່ມີແຕ່ຢາບ້າ. ອັນນີ້ແບບວ່າເອື້ອຍນີ້ນະພີ່ນ້ອງ ເພິ່ນມັກບ່ອນທີ່ເພິ່ນໄປເລາະຫັ້ນນະ ຕະຫຼາດ Costco. ບໍ່ໄປມໍ ບໍ່ໄປຫຍັງກໍໄດ້ ມາເລາະ Costco ຕະຫຼອດກໍໄດ້ພີ່ນ້ອງ ເພາະວ່າມັນສະດວກສະບາຍ ມີໝົດທຸກແນວຫັ້ນນະພີ່ນ້ອງ. ກໍຄືແມ່ບ້ານບອກຫັ້ນແຫຼະ ມັນເປັນຕະຫຼາດສຳລັບຜູ້ສາວທີ່ 45 plus 45 ຂຶ້ນໄປພີ່ນ້ອງ. ພວກເຮົາມັກ Costco ແຮງ ມາຕະຫຼາດໃນຍາມໃດນີ້ໝົດ 200-300 ຂຶ້ນເມືອພີ່ນ້ອງ. ຈັບໃສ່ ຈັບໃສ່ເນາະ ບັດມາໄລ່ເງິນນະກະຢາກສະຫຼົບໄປພຸ້ນແຫຼະໄປພີ່ນ້ອງເອີຍ. ຢາກເອົາຄວາມອະລັງການຂອງ section ຂອງເຫຼົ້າວາຍມາໃຫ້ຜູ້ມັກກິນເຫຼົ້າວາຍເນາະພີ່ນ້ອງ. ໂອ້ ຈັ່ງແມ່ນມີໝົດ ວາຍອີ່ຫຍັງອີ່ຫຍັງກໍມີ ແຕ່ແມ່ບ້ານບໍ່ກິນເຫຼົ້າເດີພີ່ນ້ອງ ວາຍກໍບໍ່ກິນ. ໂຕະຕັ່ງສະຫຼົງເພິ່ນກໍພໍໃຊ້ໄດ້ພີ່ນ້ອງ. ອັນນີ້ສາວນ້ອຍເດີ ເພິ່ນຊື່ນ້ອຍ ຄົນກໍນ້ອຍ ແຕ່ວ່າໃຈໃຫຍ່ໆ ພີ່ນ້ອງ. ອັນນີ້ແມ່ນຊີ້ນແຫ້ງທີ່ແບບກິນໄດ້ເລີຍນະພີ່ນ້ອງ. ແພງເດ້ພີ່ນ້ອງເອີຍ. ແມ່ນຫຍັງກໍຂຶ້ນລາຄາ ແຕ່ກີ້ມີແຕ່ 8 ດອນ 9 ດອນ ດຽວນີ້ 15 16 ດອນລະເດ້ພີ່ນ້ອງເອີຍ. Section ໂຕນີ້ມັນຊິແມ່ນຢາແກ້ພູມແພ້ເດີພີ່ນ້ອງ ມີຫຼາຍແບຣນເນາະ. ກໍບໍ່ໄດ້ຖືກໄດ໋ທຸກຄົນ ແຕ່ວ່າຄັນຊື້ຢູ່ນອກນີ້ແພງກວ່ານີ້. ກວດໜຶ່ງນີ້ມີແຕ່ 24 ເມັດເນາະ ກໍປະມານ 30 ໂດລາພີ່ນ້ອງ. ອັນນີ້ເຮົາມາຊື້ຢູ່ນີ້ເຮົາໄດ້ສອງກວດ ກະຈ່າຍລາຄາເພີ່ມປະມານ 5 ດອນ ໄດ້ສອງເທົ່າເຄິ່ງເລີຍເດ້ພີ່ນ້ອງ. ອັນນ່າ ບາງຄົນເພິ່ນກໍບໍ່ມີບັດສະມາຊິກຊິເຂົ້າມາ ແຕ່ວ່າມາຊື້ບໍ່ໄດ້ ຖ້າບໍ່ໄດ້ເປັນສະມາຊິກ ຫຼືວ່າເປັນ member ເນາະພີ່ນ້ອງ. ອັນນ່າ ປີໜຶ່ງກໍບໍ່ແພງ ກໍຄິດວ່າມັນຄຸ້ມຢູ່ເດ້ທຸກຄົນ ປີໜຶ່ງ 65 ໂດລາເນາະ. ອັນນີ້ຢາພູມແພ້ຂອງເດັກນ້ອຍເດີພີ່ນ້ອງ ມີໝົດທຸກອັນທຸກແນວ. ຢາກເອົາມາໃຫ້ພີ່ນ້ອງເບິ່ງວ່າຢູ່ນີ້ໃຫ້ມັນສະດວກສະບາຍ ຖ້າວ່າເຮົາມີເງິນຫັ້ນນະທຸກຄົນ. ອັນນີ້ແມ່ນແນວສີດດັງສຳລັບແກ້ພູມແພ້ຄືກັນພີ່ນ້ອງ. ອັນນີ້ໄວຕາມິນເນາະພີ່ນ້ອງ ໄວຕາມິນສຳລັບຜູ້ຍິງອາຍຸ 50 ຂຶ້ນໄປ. ອັນນີ້ໄວຕາມິນສຳລັບຜູ້ຊາຍ 50 ຂຶ້ນໄປເນາະທຸກຄົນ. ບຳລຸງຫົວໃຈ, ບຳລຸງແສງຕາ, ບຳລຸງເລືອດ, ບຳລຸງສະໝອງ, ບຳລຸງຄວາມແຂງແຮງເນາະ ແລ້ວກະພູມຕ້ານທານເນາະທຸກຄົນ. ຂອງຜູ້ຍິງຊິມີບຳລຸງຫົວໃຈ, ແສງຕາ, ກະດູກ, ສະໝອງ ແລ້ວກະ energy ກໍຄືຄວາມແບບຢູ່ດີມີແຮງຫັ້ນແຫຼະພີ່ນ້ອງ ແລ້ວກະ immune ກໍຄືພູມຕ້ານທານເນາະ. 15 ໂດລາ. ອັນນີ້ກິນແລ້ວຂັບຖ່າຍຍາກເນາະພີ່ນ້ອງ ແຕ່ວ່າຂອງຜູ້ຊາຍແມ່ບ້ານບໍ່ຮູ້ເນາະ. ມີຫຼາຍແບບຢູ່ທຸກຄົນ ມີແຕ່ໄວຕາມິນເນາະ. Centrum ອັນນີ້ກະໄວຕາມິນຄືກັນທຸກຄົນ ບຳລຸງຫົວໃຈ, ສະໝອງ, ແສງຕາ ແລ້ວກໍສຸຂະພາບ ມີຫຼາຍຢ່າງທຸກຄົນ. ໂຕນີ້ແບບກຳມີເນາະ ກຳມີກໍຄືຂະໜົມ ມັນຢາກຄ້າຍໆຂະໜົມພີ່ນ້ອງ. ອັນນີ້ຄືແບບ Focus Factor ເນາະພີ່ນ້ອງ ແບບບຳລຸງສະໝອງ. ຖ້າຜູ້ໃດມີອາຍຸມາກ ຂີ້ຫຼົງຂີ້ລືມ ກິນອັນນີ້ກະຊ່ອຍບຳລຸງສະໝອງທຸກຄົນ ບຳລຸງຄວາມຊົງຈຳເນາະ. ມີໄວຕາມິນຫຼາຍໆ ພີ່ນ້ອງ. ແລ້ວກໍອັນນີ້ບຳລຸງຄັນສຳລັບ ສຳລັບຜູ້ຍິງທີ່ກຳລັງຕັ້ງຄັນເນາະພີ່ນ້ອງ. ແລ້ວກໍ fish oil ບຳລຸງ promote heart ບຳລຸງຫົວໃຈພີ່ນ້ອງ. ອັນນີ້ກໍ fish oil, Wild Alaska fish oil ປາເຂົາສະກັດມາຈາກນ້ຳມັນປາທີ່ມາຈາກອາແລສກາເນາະພີ່ນ້ອງ. ອາແລສກາກໍເປັນເມືອງໜາວ ມີປາຫຼາຍເນາະພີ່ນ້ອງ. ມີວິຕາມິນຫຼາຍອັນຫຼາຍແນວທຸກຄົນ. ນີ້ ວິຕາມິນດີ ຖ້າຜູ້ໃດບໍ່ພໍ ວິຕາມິນດີ ບຳລຸງກະດູກແສງຕາເນາະທຸກຄົນ. ຜູ້ໃດບໍ່ອອກແດດຫຼາຍກໍບໍ່ດີເນາະທຸກຄົນ. Magnesium citrate absorb better due to citrate from ອັນນີ້ support muscles, relax heart, nerve and bones. ອັນນີ້ມັນຊ່ອຍບຳລຸງກ້າມເນື້ອ ແລ້ວກະຄວາມຜ່ອນຄາຍ ແລ້ວກະຫົວໃຈ ແລ້ວກະ nerve nerve ກໍຄືພາສາລາວວ່າແນວໃດເນາະ? ເສັ້ນເລືອດເສັ້ນເອັນຫັ້ນແຫຼະພີ່ນ້ອງ ເສັ້ນປະສາດ ໂອ້ ເສັ້ນປະສາດແມ່ນລະ ແລ້ວກໍກະດູກ ມີຫຼາຍແນວທຸກຄົນ. A lot of things. Magnesium right here. ມີແຕ່ວິຕາມິນພີ່ນ້ອງ ແຕ່ວ່າວິຕາມິນຂອງຜູ້ຍິງນີ້ກິນແລ້ວຖ່າຍຍາກເດີທຸກຄົນ ແມ່ບ້ານຂໍບອກ. ວິຕາມິນ B12 feed into energy. ອັນນີ້ມັນຊິຊ່ອຍໃຫ້ເຮົາແຂງແຮງຫັ້ນນະພີ່ນ້ອງ. ແປວ່າເວລາເຮົາກິນອາຫານ ແລະ ກິນນີ້ລົງໄປແລ້ວ ມັນຊິເອົາອາຫານເຮົາມາເປັນການເຜົາຜານເປັນພະລັງງານພີ່ນ້ອງ. ອັນນີ້ດີ ຖ້າຜູ້ໃດມີອາການເມື່ອຍລ້າເນາະ ກິນອັນວິຕາມິນ B12 ພີ່ນ້ອງ ມັນຊິຊ່ອຍ. ຢູ່ນີ້ຂາຍທຸກຢ່າງເນາະພີ່ນ້ອງ ຂາຍເປັນລາຄາສົ່ງເນາະ. ຖ້າຊື້ຢູ່ນອກນີ້ມັນຈະແພງເດີທຸກຄົນ ແຕ່ວ່າຊື້ຢູ່ນີ້ເປັນລາຄາສົ່ງເນາະ. ເສຍຄ່າສະມາຊິກເນາະ ຄົນໜຶ່ງ 65 ດອນ ຫຼື 75 ດອນນີ້ແຫຼະພີ່ນ້ອງ. ຖ້າບໍ່ມີບັດສະມາຊິກເຂົ້າມາຊື້ບໍ່ໄດ້ເນາະ. ທຸກຢ່າງຢູ່ໃນຮ້ານນີ້ຊິຂາຍແບບລາຄາສົ່ງເດີທຸກຄົນ. ຖືກກວ່າຢູ່ນອກຫຼາຍໆເນາະ. ຢາດີໄຂ້ ຢາດີຫຍັງກໍມີທຸກຄົນ ມີທຸກຢ່າງເລີຍ. ເປັນເກີບ ເປັນລອງທ້າວ ເປັນຜ້າພົມ ປູຫ້ອງນ້ຳ ມີໝົດທຸກຢ່າງ. ແນວແຖໜວດ ມີໝົດເນາະ ແຖໜວດ ແຖຂົນພີ່ນ້ອງ. ຜ້າອະນາໄມ ແພມເພີຂອງຜູ້ໃຫຍ່ ຂອງເດັກນ້ອຍ ມີໝົດທຸກຄົນ. ນີ້ ມີອາຫານ ມີທີວີ ມີເດັສທັອບ ມີຄອມພິວເຕີ ມີສະບູ ທຸກຢ່າງເລີຍເນາະພີ່ນ້ອງ. ເສື້ອຜ້າກໍມີ. ອັນນີ້ຢາສີຟັນ. ແມ່ບ້ານບໍ່ມັກໃຫ້ມັນມີອັນສີຂາວນີ້ ໜັງປາກລອກພີ່ນ້ອງ. ແລ້ວກະເຮົາຫຍ້ຳອາຫານເຢັນຮ້ອນກໍບໍ່ໄດ້ເນາະ ຖ້າມີ whitening whitening ກໍແນວທຳໃຫ້ແຂ້ວຂາວນີ້ ປາກລອກພີ່ນ້ອງ. ຮ້ານນີ້ເພິ່ນຊິຂາຍເພັດຂາຍພອຍນຳເດ້ພີ່ນ້ອງ. ເພັດກະນ້ຳບໍ່ງາມ ແຕ່ວ່ານ້ຳໂອເຄຫັ້ນນະພີ່ນ້ອງ. ມີຄຳ ມີເພັດ ແລ້ວກະມີເຈຍລະໄນບໍ ເພິ່ນຮ້ອງ gemstones ແລ້ວກະນີ້ greenhouse ເດີພີ່ນ້ອງ ສຳລັບໃສ່ຕົ້ນໄມ້ຍາມໜາວຫັ້ນນະທຸກຄົນ. ແມ່ບ້ານຢາກໄດ້ຢູ່ເດ້ ລາຄາປະມານ 1,600. ອັນນີ້ກະຂາກະປູເນາະພີ່ນ້ອງ crab legs ມັນຊິເຄັມໆເດີພີ່ນ້ອງ ແມ່ບ້ານກິນບໍ່ໄດ້ດອກ ເຄັມແທ້ເຄັມວ່າ. ລາຄານີ້ແພງ ເພາະວ່າມັນຊິຢູ່ສ່ວນເລິກໆຂອງທະເລພີ່ນ້ອງ ເອົາຍາກ ເຂົາຕ້ອງໄປເອົາຍາມໜາວ ຜ່າອັນນັ້ນ ຜ່າ storm ຜ່າອີ່ຫຍັງໄປເອົາເດ້. ມັນ ເຮືອນີ້ແບບວ່າມັນລອຍຢູ່ເທິງ wave ພຸ້ນແຫຼະພີ່ນ້ອງ ຄວາມເອົາຍາກຫັ້ນນະ. ອັນນີ້ແມ່ນປານິນເນາະ ປານິນຄຳພີ່ນ້ອງ. ອາເມລິກາເພິ່ນຊິບໍ່ກິນເດ້ ເພິ່ນບໍ່ຄ່ອຍນິຍົມກິນ ເພິ່ນວ່າມັນເປັນປາແບບບໍ່ມີຄຸນນະພາບປານໃດພີ່ນ້ອງ. ປາທູນາເນາະ ສີແດງນີ້ ສີຂາວນີ້ຈັກປາແມ່ນຫຍັງ ແມ່ບ້ານລືມເນາະ. ອັນນີ້ອ່ານບໍ່ອອກເດີ ບໍ່ເຫັນຮຸ່ງພີ່ນ້ອງ. ເລີ່ມເຖົ້າເລີ່ມແກ່ແລ້ວກະສາຍຕາກະຟ້າຟາງໄປເນາະ. ອັນນີ້ກະປາທິລາເປຍ ທິລາເປຍກັບປານິນຫັ້ນແຫຼະພີ່ນ້ອງ ເຂົາລອກອອກ ມີແຕ່ສັນມັນແບບນີ້ເນາະ. ແລ້ວກະມີປາໃຫ້ເລືອກຫຼາຍແບບຫຼາຍແນວພີ່ນ້ອງ. ຮ້ານນີ້ເພິ່ນຊິຂາຍທຸກສິ່ງທຸກຢ່າງເລີຍພີ່ນ້ອງ. ອັນນີ້ແມ່ນກະເນື້ອແກະ ແກະກະຄືແພະຫັ້ນແຫຼະພີ່ນ້ອງ. ແມ່ ມັນຊິເປັນແບບສ່ວນຂອງແບບສະເຕັກກໍມີ ແບບຕິດກະດູກຂ້າງມາກໍມີທຸກຄົນ ແລະ ທາງໃນໆພຸ້ນເປັນບ່ອນຝາແກ້ວນະພີ່ນ້ອງ ບ່ອນເຂົາຕັດຊີ້ນ. ອັນນີ້ກໍບາແຊລມອນເນາະ. ດຽວນີ້ຂອງກິນຂຶ້ນລາຄາເດ້ພີ່ນ້ອງ ແມ່ນຫຍັງກໍແພງໆ. ເຂົ້າມາຮ້ານນີ້ຫັ້ນໝົດ 200 ຫາ 400 ພຸ້ນລະໄປພີ່ນ້ອງ ຄັນຢາກໄດ້ຄົບໝົດທຸກອັນທຸກແນວຫັ້ນນະທຸກຄົນ. ອະລ່ອຍ. ເພິ່ນບໍ່ຂາຍຕັ້ງແຕ່ລົດເດີພີ່ນ້ອງ ເພິ່ນມີຮ້ານແປງລົດອີກ ຮ້ານນີ້ນະ ແລ້ວກໍຂາຍ ມີປ້ຳນ້ຳມັນ. ນີ້ ທາງໃນນີ້ແມ່ນບ່ອນເຂົາຕັດຊີ້ນເດ້ພີ່ນ້ອງ ແມງວັນໂຕໜຶ່ງເຂົ້າກໍບໍ່ໄດ້ເດ້. ມັນເປັນຫ້ອງ clean room ແປວ່າຫ້ອງສະອາດຫັ້ນນະພີ່ນ້ອງ. ບໍ່ຄືຢູ່ບ້ານເຮົາເນາະ ຂາຍຊີ້ນຂາຍປາຢູ່ໃນຕະຫຼາດ ແມງວັນໂພໆຢູ່ເດ້. ຢູ່ນີ້ແມງວັນໂຕໜຶ່ງເຂົາກໍບໍ່ໃຫ້ເຂົ້າພີ່ນ້ອງ. ອັນນີ້ bakeries ເປັນເຄ້ກເປັນຫຍັງ ເພິ່ນກໍຊິຂາຍຖືກກວ່າຢູ່ນອກຫຼາຍຢູ່ພີ່ນ້ອງ ແຕ່ວ່າເພິ່ນຂາຍເປັນຈຳນວນສອງແພັກ ສອງແພັກເນາະ. ຄັນບໍ່ໄດ້ປັນກັນນີ້ ມັນກໍກິນບໍ່ໝົດ ມັນຫຼາຍພີ່ນ້ອງ. ແມ່ນຫຍັງກໍຢ່າ ໝາກໄມ້ໝາກແຕງ ເພິ່ນກໍຂາຍເປັນສອງແພັກເລີຍ. ຄືຄຸກກີ້ນີ້ແພັກໜຶ່ງຢູ່ ແຕ່ວ່າເປັນ muffins ບໍ ເປັນເຂົ້າຈີ່ບໍ ເພິ່ນຊິຂາຍເປັນແບບສອງແພັກເລີຍເດ້ທຸກຄົນ. ຄົນອາເມລິການີ້ກິນຫວານໆ ພີ່ນ້ອງ ທັງຫວານທັງເຄັມ. ຄືໄກ່ທອດເຂົານີ້ນະ ກິນນຳກໍບໍ່ໄດ້ ມັນເຄັມ. ຂອງຫວານກໍຫວານແທ້ຫວານວ່າ. ນີ້ ອັນນີ້ແຮງຫວານເດີພີ່ນ້ອງ. ຖ້າກິນແບບນີ້ເລື້ອຍໆ ເຮົາກໍຊິນ້ຳໜັກປະມານ 200-300 ກິໂລພຸ້ນແຫຼະ ຄັນບໍ່ຄວບຄຸມຕົວເອງຫັ້ນນະພີ່ນ້ອງ. ນີ້ຫວານອີ່ຫຼີ ທຸກສິ່ງທຸກຢ່າງ ຄຸກກີ້ຂອງເຂົາ ເປັນເບເກີຣີຂອງເຂົານີ້ຊິຫວານໂພດໂພ. ນີ້ພີ່ນ້ອງ ເຂົາກຳລັງເອົາຄົວຊານອອກມາເນາະ. ຄົວຊານເພິ່ນກໍພໍກິນເດ້ພີ່ນ້ອງ ມີ 12 ກ້ອນຕໍ່ 7 ໂດລາ. ເຂົ້າຈີ່ເຂົ້າຫຍັງກໍຢ່າ ເພິ່ນຂາຍເປັນແພັກ ເທື່ອລະສອງແພັກຫັ້ນນະພີ່ນ້ອງ. ເຂົ້າຈີ່ນີ້ເຫັນບໍ່ ສອງກ້ອນ. ຄືເບເກີລນີ້ກະເລືອກສອງແບບ ເປັນລາຄາໜຶ່ງເນາະ. ບ່ອນຫ້ອງເບເກີຣີເຂົາກໍໃຫຍ່ໆ ທຸກຄົນ. ແລ້ວກໍຍ່າງເຂົ້າໄປນີ້ແມ່ນອັນບ່ອນເຄ້ກ. ເຄ້ກເຂົານີ້ກໍໂອເຄ ກໍແຊບຢູ່ພີ່ນ້ອງ ແຕ່ວ່າຄັນຊິມາ compare ກັບເຄ້ກຢູ່ໃນຮ້ານຕະຫຼາດທຳມະດານີ້ ເຄ້ກເຂົາຊິຖືກຫຼາຍກວ່າຢູ່ ຖືກກວ່າປະມານ 7-8 ໂດລາ. ອັນນີ້ກໍ muffins ເນາະພີ່ນ້ອງ ອັນນັ້ນພໍກິນຢູ່ ເຂົາຂາຍເປັນສອງແພັກ ສອງແພັກນີ້ປະມານ 10 ດອນນີ້ແຫຼະ. ຍ່າງເຂົ້າມານີ້ກໍແມ່ນຕູ້ເຢັນທີ່ເພິ່ນຂາຍຜັກເດ້ພີ່ນ້ອງ. ໝາກອັນ cantaloupe ນີ້ເພິ່ນກໍຂາຍເປັນຖົງ ຖົງໜຶ່ງມີສອງໜ່ວຍເນາະພີ່ນ້ອງ 5 ດອນ 49 ກໍໂອເຄ ກໍພໍກິນຢູ່. ຫາກເບິ່ງຄືຢາກຫ່ຽວໆນະທຸກຄົນ. ອັນນັ້ນ ອັນນີ້ກໍຄືໝາກ honeydews ໝາກແຕງ personal size ກໍແປວ່າໜ່ວຍນ້ອຍແບບສ່ວນຕົວເນາະ ມີສອງໜ່ວຍແພັກໜຶ່ງ ກະເທົ່າໆກັບຕະຫຼາດຢູ່ນອກຄືກັນ ກະບໍ່ໄດ້ຖືກຫຼາຍນະພີ່ນ້ອງ. ອັນນີ້ກະໝາກໂມທີ່ເປັນໜ່ວຍໃຫຍ່ຫັ້ນແຫຼະ. ຍ່າງກັບມາເຂົ້າຕູ້ເຢັນເດີພີ່ນ້ອງ ຊິພາໄປເບິ່ງຜັກ. ຕູ້ເຢັນນີ້ໜາວ ໜາວຮ້າຍກວ່າຕູ້ນ້ຳແຂງ. ຜັກເພິ່ນນີ້ມັນຊິເນົ່າໄວເນາະພີ່ນ້ອງ ເພາະວ່າມັນເຢັນເກີນໄປຫັ້ນນະ. ໝາກ strawberries ຍາມນີ້ແມ່ນຍາມໜາວ ມັນຊິບໍ່ຄ່ອຍຫວານເນາະທຸກຄົນ. ຖ້າຍາມເດືອນ 5 ເດືອນ 6 ນີ້ ໝາກ strawberries ມັນຊິຫວານ. ອັນນີ້ກໍ blueberries ກໍມີໝາກໄມ້ຫຼາຍແບບຢູ່ທຸກຄົນ. ມີຜັກສະຫຼັດ ແລ້ວກະແບບສະຫຼັດມັນໆນີ້ນະ ເຂົາຮ້ອງ butter butter ມັນຊິມັນແບບເນີຍເນາະທຸກຄົນ. ແລ້ວກະແບບ romaine lettuce ມີຫຼາຍແບບຢູ່ ມີເຫັດມີຫຍັງພີ່ນ້ອງ. ໝາກອະງຸ່ນເນາະ ພາສາລາວເພິ່ນຊິຮ້ອງ ແຕ່ພາສາອັງກິດຊິຮ້ອງວ່າໝາກ grapes. ຖ້າຜູ້ໃດເປັນເບົາຫວານນີ້ກິນບໍ່ໄດ້ເດີພີ່ນ້ອງ ໝາກອະງຸ່ນ ຫຼືວ່າໝາກ grapes ເນາະ ມັນຊິມີທາດນ້ຳຕານຫຼາຍເກີນ. ອັນນີ້ໝາກຖົ່ວທີ່ເພິ່ນປິດຂວັນມັນໃຫ້ແລ້ວແຫຼະທຸກຄົນ. ເພິ່ນຂາຍເປັນສອງແພັກເນາະ ສອງແພັກຊິເປັນລາຄາໜຶ່ງ ລາຄາດຽວວ່າຊັ້ນຊະ. ອັນນີ້ກໍໝາກຜັກກະຫຼ່ຳນ້ອຍໆນະ ຈັກເຂົາຮ້ອງຫຍັງ ລືມແລ້ວພີ່ນ້ອງ. ມັນຊິຂົມເດີ ແມ່ບ້ານບໍ່ມັກ. ອັນນີ້ເຂົາກໍບອກຊື່ມັນຢູ່ Brussels sprout Brussels sprout. ອັນນີ້ໜໍ່ໄມ້ຝຣັ່ງເນົ່າໝົດເລີຍພີ່ນ້ອງ ເນົ່າໝົດ pallets ເລີຍ. ຄືຊິຫຼຸບທຶນຫຼາຍຢູ່ ແຕ່ວ່າທຶນເພິ່ນຫຼາຍ ເພິ່ນກະບໍ່ທຸກຍ້ອນດອກເນາະ. ເນົ່າໝົດທຸກຖົງເລີຍ ມັນໜາວຫຼາຍນະພີ່ນ້ອງ. ຂະໜາດອັນມື້ນີ້ອາກາດຮ້ອນເດ້ ໃສ່ເສື້ອໜາວເຂົ້າໄປນີ້ໜາວໜາວ. ກໍບໍ່ກ້າບອກພວກພະນັກງານຢູ່ຫັ້ນດອກ. ເຂົາໃສ່ອຸນຫະພູມມັນເຢັນໂພດ ແລະ ຜັກເຂົາກໍຊິເນົ່າຊິເສຍໄວທຸກຄົນ. ອັນນີ້ກໍເປັນຜັກທຽມ ຫຼືວ່າຫົວກະທຽມທີ່ເພິ່ນປອກເປືອກໃຫ້ແລ້ວແຫຼະເນາະພີ່ນ້ອງ. ຖົງລະ 10 ໂດລາ ກໍຖືວ່າຄຸ້ມຢູ່ເດ້ທຸກຄົນ. ຄັນເຮົາຊິເອົາມາຈຽວກະທຽມເນາະ ເພື່ອຊິມານັ່ງປອກ. ອັນນີ້ກໍໝາກແຕງທີ່ບໍ່ມີເມັດ ຫຼືວ່າບໍ່ມີມະເລັດເນາະ ພາສາໄທເພິ່ນ. ສາມໜ່ວຍ ເພິ່ນຂາຍເປັນແພັກເລີຍ ກໍລາຄາກໍສູສີກັບຢູ່ນອກ ກໍບໍ່ໄດ້ລື່ນກັນຫຼາຍພີ່ນ້ອງ. ອັນນີ້ເປັນໝາກແຕງນ້ອຍເນາະທຸກຄົນ ຖົງໜຶ່ງ 7 ໂດລາ. ອັນນີ້ຫົວແຄຣອດເພິ່ນນີ້ມັນກໍຢາກເນົ່າ ມັນຢາກເສຍໆແຫຼະພີ່ນ້ອງ ມັນບໍ່ສົດປານໃດ. ເພິ່ນສັ່ງມາຫຼາຍໂພດເນາະ. ເຄື່ອງນຸ່ງນີ້ນະທຸກຄົນ ກໍພໍນຸ່ງ ຜູ້ໃດບໍ່ຫຼິ້ນຍີ່ຫໍ້ນີ້ກໍພໍນຸ່ງພໍໃຊ້. ສຳລັບແມ່ບ້ານນີ້ມັນໂອເຄເດ້. ເບິ່ງເດີທຸກຄົນ ແມ່ບ້ານຊິພາມາເບິ່ງ ຄຣິສມາສແລ້ວປຶບນີ້ ເຄື່ອງເພິ່ນສ່ວນຫຼາຍເພິ່ນກໍຊິຫຼຸດລາຄາເດ້ທຸກຄົນ. ຄືເສື້ອນີ້ນະ ເປັນເສື້ອກັນຝົນແດ່ ກັນລົມແດ່ ກັນໜາວແດ່ນິດໜຶ່ງເນາະ. ມື້ໃດທີ່ຝົນຕົກອາກາດເຢັນໆນະພີ່ນ້ອງ ຊິນຸ່ງເສື້ອແບບນີ້ພໍດີແຫຼະ. ເພິ່ນມີເສື້ອແວັສໃຫ້ໃສ່ອີກເດ້ ເອົາອອກເອົາເຂົ້າກໍໄດ້ ໃສ່ສອງອັນ ໃສ່ອັນດຽວກໍໄດ້ທຸກຄົນ. ລາຄາ 40 ຍັງເຫຼືອລົງແຕ່ 20 ດອນ ກໍຖືວ່າຄຸ້ມຢູ່ທຸກຄົນ. ແມ່ບ້ານກັບລູກສາວກໍເລີຍເອົາຄົນລະໂຕເນາະ ເພາະວ່າຖ້າເພື່ອເພິ່ນເຊວຖືກໆອີ່ຫຼີນີ້ ມັນຊິບໍ່ມີຊາຍຂອງເຮົາຫັ້ນນະທຸກຄົນ. ແລະ ໂຮງຮຽນທີ່ບ່ອນລູກສາວໄປເຂົ້ານີ້ ຝົນຊິຕົກດຸໆເດີພີ່ນ້ອງ. ເສື້ອນີ້ມັນກັນຝົນໄດ້ນະທຸກຄົນ. ແມ່ບ້ານກໍບໍ່ມີເສື້ອທີ່ແບບກັນຝົນໄດ້ເນາະ ກໍເລີຍເອົາຄົນລະໂຕ. ສະຫຼຸບແລ້ວແມ່ບ້ານເອົາສີດຳເນາະພີ່ນ້ອງ ລູກສາວເພິ່ນມັກສີຂຽວນີ້ແຫຼະ ກໍງາມຄົນລະແບບ. ເບິ່ງແທ້ ເບິ່ງໃກ້ໆນີ້ກໍງາມພີ່ນ້ອງ. ສີຂຽວນີ້ເສື້ອແວັສທາງໃນມັນຊິເປັນສີຄຣີມ. ອັນນັ້ນມາສໂຊນໂຕນີ້ກໍເປັນອາຫານກິນຫຼິ້ນເນາະພີ່ນ້ອງ. ແພງຢູ່ເດ້ທຸກຄົນ. ເຂົ້າໄປຮ້ານນີ້ນະ ຄັນຊິຊື້ທັງອາຫານກິນແທ້ກິນຫຼິ້ນນີ້ ໝົດໝ່ອງ 300 ກວ່າໂດລາແຕ່ລະເທື່ອເດ້ທຸກຄົນ. ຕັ່ງສະຫຼົງເພິ່ນມັນຊິພໍໃຊ້ຢູ່ເດ້ທຸກຄົນ. ນີ້ ສຳລັບທີ່ຄອບຄົວແບບນ້ອຍໆ ກຳລັງສ້າງຄອບຄົວໃໝ່ຫັ້ນນະພີ່ນ້ອງ ພໍໃຊ້. ອາຫານກິນຫຼິ້ນເພິ່ນບໍ່ອຶດ ມີຮອດບ່ອນຕັດແວ່ນຕາ ບ່ອນຈ່າຍຢາເດ້. ຄືແມ່ບ້ານບອກຫັ້ນລະພີ່ນ້ອງ ເພິ່ນບໍ່ຂາຍແຕ່ລົດຢູ່ຮ້ານນີ້ ປ້ຳນ້ຳມັນເພິ່ນເອງກໍມີອີກເດ້. ມາໂຊນໂຕນີ້ຊິເປັນໝາກໄມ້ແຫ້ງເນາະພີ່ນ້ອງ ເປັນແບບວ່າໝາກແຄຣນເບີຣີແຫ້ງບໍ ໝາກອະງຸ່ນແຫ້ງບໍ ໝາກມ່ວງແຫ້ງພີ່ນ້ອງ. ອັນນີ້ແຊບ ມາຈາກຟີລິບປິນເນາະ ມັນນຸ້ມໆ ແລ້ວກະບໍ່ແຫ້ງ ແລ້ວກະບໍ່ໜຽວເກີນ ພໍດີນຸ້ມ ອ່ອນແຂ້ວດີທຸກຄົນ. ແຕ່ວ່າສຳລັບຜູ້ເຖົ້ານີ້ກໍອາດຈະແຂງເນາະ. ຖົງໜຶ່ງ 13 ໂດລາພີ່ນ້ອງ. ມານີ້ກະບ່ອນຈ່າຍຢາກໍມີເດ້ທຸກຄົນ ຈ່າຍຢາແບບສຳລັບມີໜັງສືຈາກໝໍຈາກແພດຫັ້ນນະ. ຕໍ່ໜ້າຊື່ໄປຫັ້ນກໍແມ່ນບ່ອນຕັດແວ່ນຕາເດ້ພີ່ນ້ອງ. ແລ້ວກະອັນນີ້ກໍເປັນຂອງກິນຫຼິ້ນອີກແຫຼະ. ໂອ້ຍ ຫຼາຍແທ້ຫຼາຍວ່າພີ່ນ້ອງ ເປັນຕາສະອອນ. ມັນເປັນໂກດັງ ເປັນຮ້ານແບບໂກດັງແບບຍິ່ງໃຫຍ່ເວີວັງອະລັງການອີ່ຫຼີອີ່ຫຼໍທຸກຄົນ. ຢາກຖ່າຍໃຫ້ເບິ່ງຊື່ໆເນາະພີ່ນ້ອງ. ໂອເຄຈ້າ ຊ່ວງນີ້ກະບໍ່ມີອີ່ຫຍັງຫຼາຍເນາະ. ໂຊນນີ້ຫັ້ນແມ່ນໂຊນຂາຍເຄື່ອງເທດເຄື່ອງປຸງເດີພີ່ນ້ອງ ມີໝົດທຸກແບບ. ອັນນີ້ກະກາເຟເນາະພີ່ນ້ອງ. ແມ່ບ້ານກະລອງເທື່ອລະແນວເທື່ອລະແນວໄປວ່າມັກໂຕໃດຫັ້ນນະ. Starbucks ນີ້ມັນຫອມຢູ່ພີ່ນ້ອງ ຫອມແລ້ວກະແຊບຢູ່. ກິນໄປແລ້ວຖົງໜຶ່ງ ໂຕຖົງໃຫຍ່ໆ. ເຮົາຊື້ແບບເປັນເມັດ ເປັນເມັດແລ້ວເພິ່ນກໍມີເຄື່ອງໃຫ້ເຮົາບົດເດ້ພີ່ນ້ອງ. ແມ່ບ້ານຢາກລອງໝົດສອງອັນເນາະພີ່ນ້ອງ ບໍ່ຮູ້ວ່າຊິເອົາໂຕໃດ. ແຕ່ໂຕຖົງສີແດງນີ້ ມີລາຍແດງໆນີ້ຄືຫອມກວ່ານະພີ່ນ້ອງ San Francisco ນີ້. ແຕ່ແມ່ບ້ານກໍມັກ Hazelnut ຢູ່ ເທື່ອໜ້າຈັ່ງຊິລອງເນາະ. ມັກອ້າຍພັດເສຍດາຍນ້ອງຫັ້ນນະທຸກຄົນ ຈັກຊິເອົາໂຕໃດ ຈັກຊິເອົາຜູ້ໃດເນາະ. Starbucks ນີ້ກໍແຊບຢູ່ເດ້ທຸກຄົນ. ອັນນີ້ແມ່ນບ່ອນປຶ້ມເນາະ section ຂອງປຶ້ມພີ່ນ້ອງ. ຕັ່ງສະຫຼົງ ຕູ້ເພິ່ນກໍມີພີ່ນ້ອງ. ຊິມີຄົນມາຫາມຊ່ອຍ ຄັນເຮົາຊື້ນະ ຫາມຂຶ້ນລົດຊ່ອຍພ້ອມ. ອັນນີ້ຊິເປັນໂຊນຂອງ electronic ເນາະພີ່ນ້ອງ ເປັນ ໂນ້ດບຸກ ແລັບທັອບ ເປັນໄອແພດ ແອແພດ ໄອພອດ ເປັນໂມງຫັ້ນນະພີ່ນ້ອງ. ມັນຊິເປັນບັດແບບນີ້ເອົາ ເຮົາມີແຕ່ໄປຈ່າຍຢູ່ບ່ອນຈ່າຍເງິນ ຖືໄປແບບນີ້ ແລ້ວເຮົາກໍຢືນຖ້າຈ່າຍແລ້ວ ແລ້ວຊິມີຄົນມາກວດເບິ່ງບັດຣີຊີດວ່າເຮົາຈ່າຍເງິນແລ້ວບໍ່ ເຂົາກໍຊິເອົາຂອງມາໃຫ້ທຸກຄົນ. ແຕ່ວ່າເພິ່ນມີແຊມໂປໃຫ້ເບິ່ງ ແຕ່ວ່າບໍ່ໄດ້ໃຫ້ເຮົາເລືອກເອງຫັ້ນນະ ເພິ່ນເຂົ້າໄປເອົາໃນໂກດັງເພິ່ນມາໃຫ້. ອັນນີ້ກໍແບບຂາຍສະມາດວັອດເນາະ ເອົາໄປເປັນປ້າຍແບບນີ້ເລີຍ ແລ້ວເຂົາຊິໄປຈ່າຍເງິນຄືແມ່ບ້ານບອກຫັ້ນແຫຼະ ແລ້ວເຂົາຊິມີຄົນເອົາມາໃຫ້ເບິ່ງ. ແລ້ວເຂົາກໍມີຕົວຢ່າງໃຫ້ເບິ່ງ. ອັນນີ້ບ່ອນເຕົາຊັກ ເຕົາອົບເສື້ອຜ້າ ເຕົາເຮັດຂອງກິນ ເຕົາແກັສ ເຕົາອີເລັກທຣິກ ອີເລັກທຣິກກໍຄືເຕົາໄຟເນາະພີ່ນ້ອງ ແລ້ວກໍຕູ້ເຢັນ ເພິ່ນມີຂາຍໝົດທຸກອັນທຸກແນວ. ຍ່າງມາໂຊນນີ້ກະນ້ຳຕານເນາະພີ່ນ້ອງ. ອັນນີ້ນ້ຳສົ້ມ ນ້ຳຕານນີ້ເພິ່ນກະຊິຂາຍເປັນ 50 ກິໂລ ຫຼາຍໆກິໂລກໍວ່າກັນໄປ. ໂຊນນີ້ເປັນ cereals ເນາະພີ່ນ້ອງ. ຕໍ່ມານີ້ກໍເປັນອາຫານແຊ່ແຂງເນາະພີ່ນ້ອງ ເປັນຊີສບໍ ເປັນອາຫານເຊົ້າ ຫຼືວ່າອາຫານແລງແຊ່ແຂງ ແມ່ນຫຍັງມີໝົດທຸກສິ່ງທຸກຢ່າງພີ່ນ້ອງ. ເປັນນ້ຳຈູສ ເປັນຊີສ. ອັນນີ້ກໍບ່ອນ section ທີ່ເພິ່ນຂາຍນ້ຳ ຂາຍເຫຼົ້າ ຂາຍເບຍ. ສ່ວນຫຼາຍມີແຕ່ເບຍກັບນ້ຳ ເຫຼົ້າວາຍເພິ່ນກໍຊິໄວ້ຢູ່ໂຊນໜຶ່ງອີກຕ່າງຫາກເດ້ທຸກຄົນ. ມີໃຫ້ເລືອກໝົດທຸກແບບ ວ່າແຕ່ມີເງິນພີ່ນ້ອງ ບໍ່ໄດ້ຍາກ. ສ່ວນຫຼາຍເພິ່ນຊິມີແຕ່ເບຍອາເມລິກາແຫຼະພີ່ນ້ອງ ເບຍລາວ ເບຍໄທບໍ່ມີ. ອັນນີ້ກໍຜ້າອະນາໄມເນາະ ຜ້າອະນາໄມຄົນ ຜ້າອະນາໄມສັດ ມີຫຼາຍໆທຸກຄົນນີ້ ມີທຸກສິ່ງທຸກຢ່າງເລີຍ. ໂຊນນີ້ເປັນໂຊນອັນນ່າ ຜ້າເຊັດປາກ ຜ້າເຊັດມື ທິຊຊູ ນ້ຳ. ອັນນີ້ແມ່ນເຈ້ຍເຊັດຕູດເນາະພີ່ນ້ອງ ມີຫຼາຍແບບໃຫ້ເລືອກ. ແບບອັນແບຣນຂອງຮ້ານເພິ່ນກໍຊິບໍ່ຂາຍແພງ ແຕ່ແບຣນອື່ນຄື Charming ນີ້ເພິ່ນຊິຂາຍແພງ ແຕ່ແມ່ບ້ານບໍ່ມັກ ມັນຂີ້ຝຸ່ນໄງ່ຫຼາຍພີ່ນ້ອງ. ອັນນີ້ກໍໂຊນຂາຍແຟັບຊັກເຄື່ອງເນາະ. ອັນນີ້ອາຫານກິນແບບວ່າເປັນທາໂກ້ ເອົາເມືອແລ້ວມີແຕ່ເອົາເມືອໄປແລ້ວກະແຕ່ງເຮັດກິນໂລດຫັ້ນນະພີ່ນ້ອງ ບໍ່ໄດ້ຍາກ. ໂຕນີ້ອາຫານສຳເລັດຮູບ ເອົາເມືອມີແຕ່ເມືອແຕ່ງກິນເລີຍ ແບບອາຫານທີ່ສຳເລັດຮູບອຸ່ນ ມີແຕ່ເອົາເມືອອຸ່ນກິນກໍບໍ່ອຶດບໍ່ຢາກ. ຖ້າຜູ້ໃດຂີ້ຄ້ານເຮັດຢູ່ເຮັດກິນ ຫຼືວ່າມັກກິນອາຫານແບບງ່າຍໆ ອັນນີ້ແມ່ນຊາລາປາວ ຫຼືວ່າກະລາປາວເນາະ ພາສາໄທພີ່ນ້ອງ. ເບິ່ງຄືຫ່ຽວໆ ເພິ່ນດູດລົມອອກຫຼາຍ ແມ່ບ້ານກໍບໍ່ກ້າຊື້ ກໍເລີຍບໍ່ເອົາຫັ້ນນະທຸກຄົນ. ອັນນີ້ຄິມຊີ ແມ່ບ້ານຊື້ມາລອງເບິ່ງແລ້ວ ແຊບຢູ່ເດ້ພີ່ນ້ອງ. ໝີ່ເຂົ້າປຽກ ອັນເຂົ້າປຽກຍີ່ປຸ່ນ ພໍກິນຢູ່ທຸກຄົນ. ອຸດົງເນາະ ພາສາອັງກິດເພິ່ນຮ້ອງ udon noodles. ເຝີ ອັນນີ້ກະ ເອົາພີ່ນ້ອງ ບັດນີ້ເຮົາກໍມາຈ່າຍເງິນເນາະ ໝົດໄປເກືອບ 300 ພີ່ນ້ອງເອີຍ. ຈັບເອົາອັນເລັກອັນນ້ອຍ. ອັນນີ້ເຮົາແບບໄລ່ເງິນເອງເດ້ພີ່ນ້ອງ ມີແບບຄົນໄລ່ໃຫ້ຢູ່. ຖ້າໄລ່ເອງນີ້ບໍ່ຕ້ອງເກັບຂອງອອກແຕ່ລໍ້ ເຂົາໃຫ້ສະແກນຢູ່ຄາລໍ້ເລີຍພີ່ນ້ອງ. ຂີ້ລັກບໍ່ໄດ້ເດ້ພີ່ນ້ອງເອີຍ ເຂົາມີກ້ອງສ່ອງ ແລ້ວກໍໃນທາງອອກຫັ້ນນະ ໃນທາງອອກເຂົາກໍມີຄົນກວດເບິ່ງອີກ. ຜູ້ຂີ້ຄ້ານກໍກວດບໍ່ລະອຽດ ຜູ້ດຸກໍກວດເບິ່ງທຸກສິ່ງທຸກຢ່າງ. ຈ່າຍເປັນບັດເຄຣດິດຕິດໜີ້ໄປພີ່ນ້ອງ. ບັດແລ້ວເຮົາກໍມາຈ່າຍ ໃຊ້ບັດເຄຣດິດ ເຮົາກໍໄດ້ເຄຣດິດ ໄດ້ເປັນເງິນ ຫຼືວ່າເປັນພອຍໄປຊື້ແນວອື່ນ ເປັນປີ້ຍົນ ເປັນປີ້ເຄຣດິດໂຮເທວກໍໄດ້ພີ່ນ້ອງ. ບັດນີ້ເຮົາກໍຊິມາອັນບົດກາເຟເດ້ພີ່ນ້ອງ ເພິ່ນມີເຄື່ອງໃຫ້ບົດ. ເຮົາມັກຊາຍໃດເຮົາກໍເລືອກເອົາພີ່ນ້ອງ ມັນກໍມີບ່ອນເປີດບ່ອນປິດ. ກາເຟເກົ່າຂອງຄົນອື່ນເຮົາກໍເຄາະອອກປັດອອກພີ່ນ້ອງ. ບັດນີ້ເຮົາກໍຕັດເນາະ ຕັດແລ້ວກໍຖອກລົງໄປ. ເຮົາມັກໃຫ້ມັນອັນນັ້ນບົດແບບໃຫຍ່ ຫຼືແບບມູນໆ ເຮົາກໍເລືອກເອົາ. ປິດຝາເນາະພີ່ນ້ອງ ບັດນີ້ ແລ້ວກໍເປີດກຸ່ມອັນນັ້ນໃຫ້ມັນອອນຫັ້ນນະພີ່ນ້ອງ ປຸ່ມອອນ. ແມ່ບ້ານຫາບໍ່ເຫັນເນາະ ກໍຫາເຫັນ. ບັດນີ້ເຂົາກໍຊິບົດ ມັນບົດໃຫ້ ແລ້ວເພິ່ນກໍຊິບອກເອງດອກວ່າເພິ່ນແລ້ວພີ່ນ້ອງ. ບັດເຮົາແລ້ວ ເຮົາກໍມາຫາຕິດເທັບຕິດຖົງເອງ. ອັນນີ້ຄືຄວາມເມັດໃຫຍ່ ຫຼືເມັດນ້ອຍທີ່ເຮົາຢາກໄດ້ ເຮົາກໍເລືອກເອົາເນາະພີ່ນ້ອງ. ອັນນີ້ລືມໃຫ້ເບິ່ງເນາະພີ່ນ້ອງ ແມ່ນໂຊນເຂົ້າ ເຂົ້າເພິ່ນກໍໂອເຄ ບາງອັນກໍບໍ່ເປັນຕາກິນດອກພີ່ນ້ອງ. ໄປກ່ອນເດີ ບາດນີ້ລືມຖ່າຍໃຫ້ເບິ່ງຕອນອອກເນາະ ຊິມີຄົນກວດເບິ່ງວ່າເຮົາຊື້ຂອງມີຈັກຢ່າງ ຈັກຢ່າງ ເຂົາກໍຊິກວດເບິ່ງພີ່ນ້ອງ. ບາຍບາຍເດີ ມ່ວນນີ້ອາດຈະດົນໆ ຍາວໆ ເພາະວ່າຢາກຖ່າຍໃຫ້ພີ່ນ້ອງຢູ່ຕ່າງປະເທດ ຢູ່ລາວເບິ່ງເນາະພີ່ນ້ອງ. ບາຍບາຍ ໂຊກດີເດີ.